ເຍີະແລ້ວວ່າ ບໍ່ໄປ. ຝົນຕົກເນາະ ຝົນຕົກລິນນີ້ ອັນນີ້ ໂຕໜຶ່ງ 20 ໂລອັນນີ້. ຮະ? ໂຕໜຶ່ງ 20 ໂລ. ໄອ້ໂຕ້ຍກໍໄດ້ ເພິ່ນໄດ້ຫຼາຍຫວາ? ອັນນີ້ມັນປານເດີ ອັນນີ້ມັນປານິນ. ໄອ້ໂຕ້ຍເຂົາເຈົ້າກໍໄປມື້ວານນີ້ເນາະ ບໍ່ຮູ້ວ່າໄດ້ຫຼືບໍ່ໄດ້. ໂອ້ ອັນນີ້ປາຫຍັງ? ປາໂດ ປາສະໂດ. ປາ ໄດ້ແຕ່ໂຕໃຫຍ່ໆ. ອັນນີ້ນີ້ນະ ໂຕນີ້ໃຫຍ່ກວ່າໝູ່ເລີຍ. ເຮັດຈຸ່ມກິນນີ້ແຊບໆ. ນີ້ກໍຊິເອົາໄປສົ່ງໃຫ້ແມ່ຄ້າເຂົາຢູ່ຕະຫຼາດໃໝ່ ຢູ່ຕະຫຼາດໂພນເຫຼົ່ານະ ຕະຫຼາດລ່ອງຊານ ຕະຫຼາດໃຫຍ່ພຸ້ນເນາະ. ມີຕະຫຼາດໂພນເຫຼົ່າ ແລ້ວກໍຕະຫຼາດອັນຄອນວັດ. ຕະຫຼາດຄອນວັດນີ້ແມ່ນຕະຫຼາດນ້ອຍເນາະ ຕະຫຼາດທີ່ເຮົາໄປຕະຫຼອດໄປຊຸມື້ນະ. ແຕ່ອັນນີ້ຊິ ປີ້ງເດີກໍມີກຸ້ງເນາະ ກໍມີຄົບແຫຼະ. ຄັ້ງແລກຂອງອີ່ແມ່ ຄັ້ງແລກໃນຊີວິດ. ຂອງພິຊຊາຮັດຫັ້ນ ຂອງອັນພິຊຊາຄອມພານີຫັ້ນແຊບຢູ່ຫຍັງ ແຕ່ກໍແພງ ມັນກໍສົມລາຄາມັນຢູ່ ຫຼືວ່າກໍຄຸ້ມຢູ່ເດ້ ມັນກໍໄດ້ທັນ. ໂອ້ຍ ທຸກຄົນ ລົດຕຳກັນ. ເປິງໄປໜຶ່ງ. ສະບາຍດີ ສະບາຍດີທຸກຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ມື້ເຊົ້ານີ້ວ່າຊິໄປອັນເບິ່ງອີ່ພໍ່ ໄປນຳອີ່ພໍ່ນະ ໄປອັນ ໄປຢາມເບັດ ມື້ວານນີ້ເພິ່ນໄປໃສ່ເບັດເນາະ ວ່າຊິໄປເບິ່ງນຳອີ່ພໍ່ລະອັນ ຝົນຕົກແຕ່ເມື່ອຄືນພຸ້ນແຫຼະ ແຕ່ວ່າກໍບໍ່ໄດ້ຕົກແຮງເນາະ ແຕ່ກໍຝົນຕົກພໍປຽກຫັ້ນນະ ຝົນຕົກລິນເບິດຄືນເລີຍ. ລະຊ່ວງເຊົ້າມານີ້ກໍຝົນຕົກ ກໍເລີຍວ່າບໍ່ໄດ້ໄປອັນນຳອີ່ພໍ່ ເພາະວ່າພາຍຸເຂົ້າເດ້ ມີຝົນຕົກເນາະ ກໍເລີຍບໍ່ໄດ້ໄປ ມີແຕ່ອີ່ພໍ່ໄປ. ຄືວ່າໄດ້ຍິນສຽງເພິ່ນຫາກໍມາເດ້ບໍ? ໄດ້ປາຫຼາຍບໍ່ແມ່? ໄດ້ຢູ່. ໄດ້ຈັກໂລ? ປາເຄິ່ງໄດ້ 20 ປາຍ. ໄດ້ປາເຄິ່ງອີກ? ປາເຄິ່ງໄດ້ 20 ປາຍໂລ? ປາ ໄປເບິ່ງກ່ອນ. ໂລເທົ່າໃດລະວ່າເຂົາເອົາດຽວນີ້? 150,000. ໄປເບິ່ງ ປາ ເຍີະແລ້ວວ່າ ບໍ່ໄປ. ຝົນຕົກເນາະ ຝົນຕົກລິນນີ້ ອັນນີ້ ໂຕໜຶ່ງ 20 ປາຍໂລອັນນີ້. ຮະ? ໂຕໜຶ່ງ 20 ໂລ. ໄອ້ໂຕ້ຍກໍໄດ້ ເພິ່ນໄດ້ຫຼາຍຫວາ? ອັນນີ້ມັນປານເດີ ອັນນີ້ມັນປານິນ. ໄອ້ໂຕ້ຍເຂົາເຈົ້າກໍໄປມື້ວານນີ້ເນາະ ບໍ່ຮູ້ວ່າໄດ້ຫຼືບໍ່ໄດ້. ໂອ້ ອັນນີ້ປາຫຍັງ? ປາໂດ ປາສະໂດ. ປາ ໄດ້ແຕ່ໂຕໃຫຍ່ໆ. ອັນນີ້ນີ້ນະ ໂຕນີ້ໃຫຍ່ກວ່າໝູ່ເລີຍ. ເຮັດຈຸ່ມກິນນີ້ແຊບໆ ອັນນີ້. ໂອ້ ເຮັດຈຸ່ມປາເຄິ່ງບໍ່ແມ່? ປາ ອັນນີ້ແມ່ນປາອັນ ປາໄນ ບໍ່ແມ່ນ ປາປາກ ປາຕະພຽນຫັ້ນນະ ພາສາໄທເອີ້ນປາຕະພຽນບໍ່ເນາະ. ນີ້ປາສະໂດ ປາສະໂດກໍບັກໃຫຍ່ໆ ຊະເບິ່ງແມ່. ອັນນີ້ປານິນ ປານິນນີ້ໂຕບໍ່ໃຫຍ່ປານໃດ ປານິນໂຕນ້ອຍ. ນີ້ ສະອອນແຕ່ປານີ້ນະ ປານປາແຄເນາະ ໂຕໃຫຍ່ນະ. ອັນນີ້ຊິເອົາໄປຂາຍເດີ ອັນສົ່ງໃຫ້ແມ່ຄ້າຢູ່ຕະຫຼາດ. ອີ່ແມ່ຍັງໂທຖາມແມ່ຄ້າເບິ່ງ ແລ້ວກໍເອົາໄປສົ່ງເຂົາເຈົ້າຢູ່ຕະຫຼາດນະ. ອັນນີ້ກິໂລໜຶ່ງ 150,000 ອັນນີ້ກິໂລໜຶ່ງເທົ່າໃດບຸ? 40. ປານິນໂລເທົ່າໃດແມ່? ອີ່ແມ່ສົ່ງນີ້ 40 ແມ່ນບໍ່? ເອົາປາສະໂດອັນດຽວນີ້ເດ ປາປາກ ປາຫຍັງນີ້? ປາປາກແມ່ນອັນ 50. ເອົາປາປາກແພງກ່ອນ. ປາປາກສົ່ງໂລ 50 ປານິນ 40. ມີປາສະໂດໂຕໜຶ່ງກໍໄດ້ ໂຕໃຫຍ່ໆ. ປາໂດ ອັນບັກປ່ອງສັ່ງ ບັກປ່ອງເອົາ. ເຮັດຈຸ່ມປາເຄິ່ງກິນບໍ່ແມ່? ແຕ່ວ່າໂຕໃຫຍ່ໂພດເນາະ. ໂຕໃຫຍ່ປານນັ້ນ ຊະນະໄດ້ໂຕປະມານ 2 ໂລນີ້ແມ່. ອັນນັ້ນຫັ້ນ 4 ໂລປາຍ ມັນກໍໂຕນ້ອຍ. ໂຕນີ້ 4 ໂລ. ໂຕດຽວ. ກໍໂຕນີ້ 4 ໂລປາຍ ໂຕນີ້ຈັກໂລກໍ ໂຕນີ້ໃຫຍ່ກວ່າໝູ່ ນີ້ກັບໂຕນີ້ເກືອບສ່ຳກັນ ສ່ຳກັນຫວາ? 9 ໂລ. 9 ໂລ. ໂຕນັ້ນຫັ້ນ 9 ໂລ ໂຕນີ້ຫັ້ນ 8 ໂລ 7. ແກ່ໄປໃສ່ບໍ່ມາເບິ່ງ. ໂອ້ຍ ປິ່ນແກ້ວ. ກໍເອົາຂຶ້ນນະຈັ່ງດື້ ເບິ່ງແຕ່ໜວດມັນ. ບາງຄົນກໍມັກກິນໜວດມັນ. ອັນນີ້ແມ່ນໃສ່ເບັດເອົາເດີ ອັນນີ້ແມ່ນໃສ່ມອງ ອັນນີ້ໃສ່ເບັດ. ໃສ່ເບັດນີ້ຈຶ່ງໄດ້ປາເຄິງນີ້ເນາະ. ຕິດຊອກອັນເຟສອີຕັງໂທຫາອີເບັດເລີຍ. ຕັ້ງເດີ ຕັ້ງອີເປ້ນ. ເຫັນເບີເພິ່ນລະ ເຫັນເຟສເພິ່ນລະ. ບໍ່ເຫັນກໍຍັງ ເອົາ ພິມມາວ່າ ຊິຮູ້ຊື່ເຟສ ຕັ້ງອັນໃດກໍ ວ່ານັ້ນເປັນນາມສະກຸນ ພາສາຫຍັງ? ພາສາລາວນີ້ນະ ພາສາລາວ. ຕັ້ງອັນໃດກໍບໍ່ຮູ້ສັກນາມສະກຸນ. ເຫັນແຕ່ນາງວຽງສີເພິ່ນ. ນີ້ກໍຊິເອົາໄປສົ່ງໃຫ້ແມ່ຄ້າເຂົາຢູ່ຕະຫຼາດໃໝ່ ຢູ່ຕະຫຼາດໂພນເຫຼົ່ານະ ຕະຫຼາດລ່ອງຊານ ຕະຫຼາດໃຫຍ່ພຸ້ນເນາະ. ມີຕະຫຼາດໂພນເຫຼົ່າ ແລ້ວກໍຕະຫຼາດອັນຄອນວັດ. ຕະຫຼາດຄອນວັດນີ້ແມ່ນຕະຫຼາດນ້ອຍເນາະ ຕະຫຼາດທີ່ເຮົາໄປຕະຫຼອດໄປຊຸມື້ນະ. ແຕ່ອັນນີ້ຊິເອົາໄປຕະຫຼາດໃຫຍ່ ໄປສົ່ງຢູ່ໂພນເຫຼົ່າພຸ້ນ. ໂຕນີ້ໃຫຍ່ກວ່າໝູ່ເລີຍ 9 ໂລປາຍ ເກືອບ 10 ໂລ. ເອົາ ຄືບໍ່ເອົາຫົວມັນໃສ່ກ່ອນ? ເອີ ວຽງ ບໍ່ແມ່ນໄດ້ແລ້ວ. ຮັລໂຫຼ ວ່າຊິຖາມເບີອີຕັງນີ້ ໄດ້ລະ. ເອີ ໄດ້ລະ. ຢາກກິນຈຸ່ມຂະໜາດເນາະ ທາງໂຕເຍີໆ ຈຸ່ມປາເຄິງນີ້ແຊບ ຈ້ຳວາຊາບິ. ບໍ່ຮູ້ວ່າໄອ້ໂຕ້ຍເຂົາຊິໄດ້ໂຕໃຫຍ່ສ່ຳນີ້ບໍ່ເນາະ ຫຼືວ່າໃຫຍ່ກວ່ານີ້ບໍ່? ອີພໍ່ກໍວ່າເຫັນອັນເຂົາເຈົ້າໄປໃສ່ມື້ວານນີ້ ເຂົາວ່າ ເພິ່ນກໍວ່າເຂົາວ່າ ເພິ່ນບໍ່ໄດ້ເຫັນ ວ່າເຂົາວ່າ ວ່າຊັ້ນ. ຖ້າເບິ່ງຄລິບໄອ້ໂຕ້ຍ ອັນໄດ້ສ່ຳນີ້ ແຕ່ລະເທື່ອຫັ້ນກໍໄດ້ສ່ຳນີ້ນະແມ່ນເນາະ ປີກາຍປີກ່ອນ ແຕ່ລະປີ ໂຕດຽວອັນນັ້ນ. ແຕ່ວ່າມາປີນີ້ລະໄດ້ປາຍາກ ຫາກະຊິມາໄດ້ນີ້. ເບິ່ງອາກາດມື້ນີ້ກະແບບນີ້ແຫຼະ ມີແດດອ່ອນໆ. ພໍ່ຍັງຊິອອກໄປອີກ ໃສ່ເບັດອີກຫວາ? ໃສ່ເບັດປາເຄິງອີກ ເອົາປາດຸກເນາະ ເອົາປາດຸກນ້ອຍມາເຮັດເຫຍື່ອ. ມີເວີຕະຫຼາດ ຊອກປາດຸກກໍຍາກ ຍາກ. ຕ້ອງເອົາໂຕນ້ອຍເນາະ ໄຊນ້ອຍພໍດີຫັ້ນນະ ຊັ້ນໂຕເຍີມັນກໍບໍ່ກິນແມ່ນບໍ່? ສ່ວນຫຼາຍມີແຕ່ໂຕເຍີເດ້ ປາດຸກພັນກະ. ເອົາລະປານີ້ກໍໄປສົ່ງເພິ່ນ ສົ່ງຢູ່ຕະຫຼາດເກົ່າ. ເອີ ເພິ່ນຍັງໄປນຳເອົາປາຢູ່ພຸ້ນ. ກ່ອນຊິມາບໍ່ມາເນາະ. ອັນນີ້ແມ່ນສົ່ງຢູ່ຕະຫຼາດເກົ່າເນາະ ພວກປານີ້. ອັນນີ້ໄປສົ່ງຕະຫຼາດໃໝ່ ແຍກອີກເດ້ ເຂົາເຈົ້າເອົາບໍ່ຄືກັນ. ສະຫວັດດີຄ່ະ. ຊັ່ງນ້ຳໜັກກ່ອນ ບໍ່ໄດ້ຊັ່ງດົນ. ປ້າ ຊິລົງຫຼືຂຶ້ນວະ? ເບິ່ງ ປຶ 40 43 ແທ້ເນາະ. 43 ໂລ ບໍ່ໄດ້ກິນເຂົ້າເດ້ ຄັນກິນເຂົ້າຕ້ອງ 44. ປ້າ ນ້ຳໜັກລົງ ອັນນັ້ນໄດ້ 45 ຂຶ້ນມາເທື່ອໜຶ່ງແຫຼະ ພັດລົງອີກ. ເປັນຫຍັງບໍ່ໄດ້ກິນເຂົ້າ ຍັງບໍ່ໄດ້ກິນເຂົ້າກ່ອນນີ້ນະ. ກິນເຂົ້າໃສ່ຫຼາຍໆ ບັດນີ້ນະ ກິນຫຼາຍລະນະ ເຂົ້າໃສ່ຫຼາຍໆ. ຊິເອົາປະມານ 48 ນີ້ກໍພໍລະນະ ເອົາສ່ຳເກົ່າ. ດຽວນີ້ນ້ຳໜັກລົງ ມາເຊົາສຸດ ເອົາສິ້ນມາແທກເລີຍ ບັດນີ້ຢ້ານສີມັນບໍ່ຄື ຢູ່ຂ້າງໆນີ້ ຄືວ່າຄົນຫຼາຍໆເນາະ. ໃສ່ສີຫົວ ເຈົ້າ ສີແກ່ນຂາມ. ໂອ້ ເອື້ອຍພີ່ກໍມີເສື້ອນັ້ນນີ້ຢູ່ນະ. ມີຢູ່ຫວາ? ເອີ ຄືມີ ແຕ່ວ່າຄັນວ່າເຂົາບໍ່ເອົາ ເມື່ອວານນີ້ກໍຫຼາຍແລ້ວວ່າ. ເມື່ອວານນີ້ເຂົາມາຫຼາຍແມ່ນບໍ່? ຫຼືວ່າຖ້າໃຫ້ເຂົາເຊົາແລ້ວຈຶ່ງໄປເອົາ. ຢ້ານວ່າບໍ່ໄດ້ໂຕງາມຫັ້ນແຫຼະ ຈຶ່ງຮຽນແບບວ່າມາເລືອກເບິ່ງນະ. ນັ້ນແຫຼະ ເລືອກໄວ້ໃນກ້ອງເມື່ອວານນີ້ກໍເລົ່າໃຫ້ຟັງ ດອງມື້ອື່ນເດ້ ດອງອັນຫຼານ. ເອີ ສົມພໍເນາະ. ຄັນບໍ່ມີ ດຽວແກງນີ້ແມ່ນເບິດ. ວ້າ ນີ້ ເຮົາຄືຫຍອງແທ້ ບໍ່ແມ່ນເນາະ. ສາວນັກຮຽນ ມື້ອື່ນຈະມີງານດອງອີກວ່າຊັ້ນເດ ເຂົາເຈົ້າກໍມາເຊົາ. ດຽວໄປເບິ່ງກ່ອນ ຄັນວ່າບໍ່ມີໂຕມັກກໍເບິ່ງ ຖ້າເບິ່ງເຂົາເຈົ້າເຊົາແລ້ວພຸ້ນລະ. ທັນຢູ່ດອກ ທັນຢູ່ໄດ້ແມ່ນ ເພາະວ່າດອງເຮົາແມ່ນເດືອນໜ້າເດ້ ອາທິດນີ້ແຫຼະ ວັນທິດນີ້ແຫຼະເນາະ ໄວໆແຫຼະ. ດຽວໄປເບິ່ງກ່ອນ ຮ້ານກໍບໍ່ໄດ້ຢູ່ໄກເນາະ ຮ້ານຢູ່ຂ້າງໆນີ້ເດ້. ອັນນີ້ແມ່ນໝູ່ເຮົາເຮັດ ນີ້ແມ່ນຂົນສົ່ງ ມີຊາຍ ແລະ ອັນນີ້ກໍເປັນຮ້ານເຊົ່າຊຸດໃໝ່. ດຽວໄປເບິ່ງຂ້າງໃນກັນ. ແດ່ ໂອ້ ມີເຊົ່າເຄື່ອງປະດັບພ້ອມ. ມາເບິ່ງຊຸດ ມາເບິ່ງເສື້ອ ເບິ່ງ ຫ້ອງເຮົາຈະເປັນສີແກ່ນຂາມເນາະ ກໍຄືສີນີ້. ມັນຈະເບີໃຫຍ່ຕິນີ້. ມາເບິ່ງຕົວນີ້ດູ. ອັນນີ້ເບີມັນເບິ່ງຈັ່ງໃດວະ? ມັນຄືບໍ່ເຫັນມີເບີເລີຍ. ຄືຈະເບີໃຫຍ່ນະຕົວນີ້. ເບີ 32 ຢູ່ພຸ້ນຫວາ? ฉันเองค่ะ ຫາກໍໄປຊັ່ງນ້ຳໜັກເມື່ອກີ້ໄດ້ 43 ໂລ. ວ້າ ນ້ຳໜັກ ນ້ຳໜັກຫຼຸດອີກລະ. ເບິ່ງແມ ຊິໃຫ້ມັນຂຶ້ນລະຫຼຸດ. ຢາກໄດ້ສີນີ້ນະ ສີຄືສິ້ນນີ້ນະ ເບີ 32. ບໍ່ແມ່ນເຂົາເຊົ່າເບິດລະຫວາ? ໂອ້ຍ ໄປງານຊິເດີ ງານມື້ວັນທີ 1 ເດືອນ 3. ເອີ ວັນທີ 1 ມາ. ເອີ ມາເບິ່ງໄວ້ກ່ອນ. ມີຫຼາຍຢູ່ຫວາສີນີ້ນະ? ເດ້ ຕົວນີ້ມີຢູ່ ແຕ່ວ່າເຂົາເຊົ່າໝົດແລ້ວ. 32 ມີຫຼາຍຢູ່ຫວາ? ຍັງວ່າໄດ້ຍິນອາປາວ່າເຂົາເຈົ້າມາ ອັນ ມາເວົ້າກັນຫຼາຍ ຢາກເອົາສີນີ້ເລີຍ ຊັ້ນເດ້ ເປັນຄອນເຊັບເດ້ ໝູ່ເຈົ້າສາວ. ແມ່ນໆ ສີແບບນີ້ແຫຼະ. ແຕ່ອັນນີ້ເປັນໂຊຫຼາຍ ສວຍເວີຍ ໃສ່ເບິ່ງ ໂຊ. ມີຄົນຈອງແລ້ວຫວານີ້? ມີຈອງ ຈອງວັນທີ 25. 25 ເດືອນນີ້ເນາະ. ມື້ອື່ນນີ້ນະ. ເອີ ແມ່ນແລ້ວ. ເອີ ເອີ ກໍງາມເນາະ. ຕົວນີ້ເຂົ້າຈະສິ້ນໄດ້ເລີຍ. ແມ່ນ ເຮົາຢາກໄດ້ສີແບບນີ້ແຫຼະ. ເອີ ມື້ອື່ນ ມີຫຼາຍແບບຢູ່ແມ່ນບໍ່? ສີນີ້ຫວາ? ຟ້າມົວຂະໜາດ. ເອີ ນີ້ມັນເຂັ້ມນິດໜຶ່ງນະ. ອັນເຂົາເຈົ້າເຊົ່າໄປຫຼາຍບໍ່ ສີນີ້ນະ? ຮະ? ສີອັນນີ້ນະ ເຂົາເຈົ້າເຊົ່າໄປຫຼາຍບໍ່? ກໍ ຖ້າວັນທີ 20 ວັນທີ 1 ຫວາ? ວັນທີ 1 27 28 ໄດ້ທີ່ມັນເບິ່ງເອົາ. ມີຫຼາຍຢູ່ເນາະ ສີນີ້ເນາະ. ແມ່ນບໍ່? ເອີ ຊັ້ນວັນທີ 27 28 ເຮົາຊິມາເບິ່ງໃໝ່. ເພາະວ່າມື້ນີ້ເຂົາຈະເອົາ ວ່າຊິມາຈອງໄວ້ເດ້ ຢ້ານເຂົາເອົາໂຕງາມ. ເພາະວ່າມັນມີງານ. ໄດ້ຍິນອາປາວ່າ ໂອ້ ເຂົາມາເຊົ່າບັກຫຼາຍໆ ວ່າຊີ້ແຫຼະ. ອ້າວ ບໍ່ແມ່ນເຂົາເອົາໂຕງາມໄປເບິດແລ້ວຫວາ? ເອີ ເບິ່ງວັນທີ 20. ອ້າວ ເອີ ປາກູຕົວນີ້. ເອົາໄດ້ໄປດອງ 27 ນີ້. ເອີ ດອງອັນປູເປ້ວ່າ ຍັງວ່າ ແລ້ວວ່າໃກ້ກັນແລ້ວແທ້ວ່າ ບໍ່ມີເງິນໃຊ້ຊອງ ບໍ່ມີເງິນໃຊ້ບັດລະ. ໄດ້ລະບໍ່? ກໍເອົາປາລົມກັນນີ້ເດ້ ເຮົາເລືອກໄປດອງວັນທີ 1 ນີ້ບໍ່ ຊັ້ນເດ້. ອັນນັ້ນດອງສ່ຽວ. ບໍ່ ຢາກເອົາໄປນີ້ຢາກໄປ ແຕ່ວ່າຕັງໄມ່ເຍີະຂະໜາດນັ້ນ. ງານໝູ່ນີ້ຕ້ອງໄດ້ຊ່ວຍເບຍອີກເດ້ນີ້ນະ. ເປັນລົມແລ້ວນະ. ແມ່ນ ໝູ່ເຈົ້າສາວທີ່ສີນີ້ເດ້. ແມ່ນ ກໍເປັນເຂົາ ສີນີ້ງາມເລີຍເນາະ ສີນະ ສີໄຂ່ອະ. ມື້ອື່ນແມ່ນດອງຄົນມົ້ງຫວາ? ຊັ້ນເບິ່ງວັນທີ 20 27 28 ຈຶ່ງຊິມາເບິ່ງໃໝ່ກ່ອນ ເພາະວ່າເຂົາເຈົ້າຈອງ ເຂົາເຈົ້າອັນເຊົ່າໄວ້ເບິດລະ. ເບິ່ງຕົວນີ້ ເອີ ຕົວນີ້ກໍງາມ ແຕ່ບໍ່ມັກມຸ້ງເນາະ. ໄປງານມື້ອື່ນຫວາ ເອື້ອຍປາກູ? ມີຫຼາຍສີຫຼາຍໄຊຢູ່ເນາະນີ້ ມີແຕ່ຮ້ານດຽວ ຢູ່ລອງຊານນີ້ມີຮ້ານດຽວນີ້ເລີຍ. ສີຟ້ານີ້ກໍງາມ ອັນນີ້ສີຂາວ. ໃສ່ແບບເຊັກຊີບໍ່ເນາະ? ອັນນີ້ຈະເປັນໄຊໃຫຍ່ ໄຊ 34 36 ເນາະ. ໂອ້ ມີແຕ່ແບບງາມໆເລີຍ. ດຽວເຄື່ອງປະດັບເພິ່ນກໍມີເນາະ ນີ້ໄປໃສ່ແຂນໃສ່ຄໍ. ອັນເຊົ່າເສື້ອນີ້ເທົ່າໃດມານີ້? 120,000 ເສື້ອ 120,000. ສິ້ນເດ? ສິ້ນເທົ່າໃດ? ສິ້ນ 80 ສິ້ນ 80 ເສື້ອ 120,000 ພໍດີລວມເປັນຊຸດໜຶ່ງ 200,000 ແມ່ນບໍ່? ບໍ່ ຖ້າເຊົ່າເປັນຊຸດລະ 150,000. ໂອ້ ຄັນເຊົ່າເປັນຊຸດລະ 150,000 ຄັນເຊົ່າອັນແຍກລະ ອັນເສື້ອ 120,000 ເນາະ. ແມ່ນ ສິ້ນ 80 ຄືເຈົ້າຂາຍເຄື່ອງ ຖ້າຂາຍແຍກ ສິ້ນນະພັດມີແລ້ວນີ້ ບໍ່ຢາກຊື້ນະ ຊື້ແລ້ວມັນໄດ້ນຸ່ງແຕ່ສອງສາມເທື່ອ ແລ້ວບໍ່ຢາກນຸ່ງລະ. ນີ້ບໍ່ຕ້ອງຊື້ກໍໄດ້ ເພາະວ່າເສື້ອນີ້ເຮົາຈະນຸ່ງແຕ່ເທື່ອດຽວ ເນາະ. ສິ້ນນີ້ເຮົານຸ່ງແບບໄປ ແມ່ນ ແມ່ນ ສິ້ນນີ້ເຮົາຍັງນຸ່ງໄປຂວັນໄປວັດໄປຫຍັງກໍໄດ້ເດ້. ອ້າວ ມີຊຸດຜູ້ຊາຍເຊົ່າອີກຫວາ? ໂອ້ຍ ບໍ່ແມ່ນ ອັນ ຄິດວ່າມີຊຸດຜູ້ຊາຍເຊົ່ານະ. ອ່ະ ດຽວວັນທີ 27 28 ເຮົາຈຶ່ງມາເບິ່ງໃໝ່. ແທນ ເອົາສິ້ນມາແທກອີກເດ້ນີ້ ຢ້ານມັນບໍ່ຄືເດ້. ຄົນມາຫຼາຍເນາະ ດອງຫຼາຍ. ມາທຸກຄົນ ຊື້ອັນພິຊຊາມາກິນ. ຮ້ານນີ້ເຂົາວ່າແຊບກວ່າໝູ່ໃນລ້ອງຊານ. ສ່ວນຜູ້ໃດກິນໃຜກໍບໍ່ກິນນຳ. ຢາກແຮງໆ ຢາກລອງຊີມຫັ້ນນະ ກໍເລີຍສັ່ງເປັນກ່ອງນ້ອຍມາກິນ. 85 ພັນ ກ່ອງນ້ອຍນະ. ເດ້ ວ້າວ ຮ້ານລາວແບບເປັນຕາກິນຢູ່ເດ້. ເຄີຍກິນຮ້ານອື່ນຫັ້ນກະແຊບຢູ່ ແຕ່ມັນຄືວ່າທະເລບໍ່ເນັ້ນນະ. ກຸ້ງ ນັ້ນແມ່ ຮ້ານລາວເຮັດຫຍັງວະ ຄືພິຊຊານີ້. ແຊບເບິ່ງ. ອີແມ່ບໍ່ເຄີຍກິນ. ປ້າ ອີແມ່ບໍ່ເຄີຍກິນພິຊຊາຈັກເທື່ອ. ເຂົາເຈົ້າໃຫ້ອັນໜຶ່ງ ແຕ່ວ່າຂໍມາເພີ່ມອີກອັນໜຶ່ງ. ມີຫອຍແມງພູ່ ມີກຸ້ງ ປູອັດ ປາໝຶກ. ຊື້ເປັບຊີມາກິນ. ເອົາແມ່ ມາພີ້ແມ່. ບິນແມ່ ບິນ ບິນ. ເອົາກໍມາພີ້ ເອົາກິນຢູ່ນີ້ນະ. ແຊບ. ເອົາລະແມ່ ຊິເອົາບິງເດີກໍເອົາ. ບິງເດີກໍມີກຸ້ງເນາະ. ກໍມີຄົບແຫຼະ. ຄັ້ງແລກຂອງອີແມ່ ຄັ້ງແລກໃນຊີວິດ. ຂອງພິຊຊາຮັດຫັ້ນ ຂອງອັນພິຊຊາຄອມພານີຫັ້ນແຊບຢູ່ຫຍັງ ແຕ່ກໍແພງ ມັນກໍສົມລາຄາມັນຢູ່ ຖືວ່າກໍຄຸ້ມຢູ່ເດ້ ມັນກໍໄດ້ທະເລຫຼາຍຢູ່. ເດ້ ໃສ່ແຈ່ວອັນນີ້ນະ ສັບເລັນ. ສົມພໍເດັກນ້ອຍມັກເນາະ. ຊີດກໍຫຼາຍຢູ່ເດ້. ບາງຮ້ານເຂົາໃສ່ຊີດໜ້ອຍໆ ຢູ່ຫັ້ນ ວ່າພິຊຊາແບບນີ້ນະ. ອັນນີ້ເຂົາໃສ່ອັນຫຍັງເກາະ ຜົງພິຊຊາຫັ້ນນະ ໂຮຍໄປລະ. ອ້າວ ອີແມ່ແກະຫວາ? ບໍ່ນະ. ອ້າວ ຜູ້ໃດແກະ? ໂຕທີ່ແກະ. ດຽວໄປເບິ່ງຄລິບໃໝ່ກ່ອນ. ມາບີບໆ. ຄືບໍ່ໄດ້ແກະ ແກະຫວາ? ບໍ່ຈື່. ເອົ້າ ຜູ້ໃດຊິແກະ? ພໍລະ. ອີແມ່ຕິແກະ ບໍ່ໄດ້ແກະ. ເອົ້າ ເບິ່ງຄລິບຄືນກ່ອນ. ແກະລະລືມ. ຄືບໍ່ທັນໄດ້ແກະ. ມັນຈະໄດ້ແກະ. ບາງຮ້ານເນາະ ຢູ່ນີ້ເຂົາເຈົ້າເຮັດແບບ ຄືຂະໜົມພິຊຊາເດັກນ້ອຍກິນຫັ້ນເລີຍ. ອັນນີ້ຍັງວ່າເຮັດໃຫ້ກິນຢູ່ເນາະ. 85 ໂອ້ຍ ຄືວ່າຍັງ 85 ອັນນີ້ຖາດນ້ອຍ ຖາດນ້ອຍໄດ້ສີ່ປ່ຽງ. ມີຖາດນ້ອຍ ຖາດກາງ ຖາດໃຫຍ່ ກຸ້ງ. ວ່າຄືຊີດຫຼາຍຢູ່ ແລ້ວກໍທະເລ ທະເລຫຼາຍ. ອັນນີ້ມັນໜ້າທະເລລວມເດ້ ມັນກໍມີຫຼາຍໜ້າຢູ່ ແຕ່ວ່າກິນໜ້ານີ້. ປິ່ນແກ້ວກິນທຸກມື້ເລີຍ. ໄປໂຮງໝໍກໍຂາດສານອາຫານ. ຄ່ະ ກິນ ກິນບໍ່? ມັນກິນແນວບໍ່ມີປະໂຫຍດ. ກິນແຕ່ແນວນັ້ນ. ແມ່ມັນເຈັບຫົວ ນ້ອງປິ່ນແກ້ວເນາະ ເຈັບຫົວລະໄປກວດເບິ່ງວ່າຂາດສານອາຫານ. ແຕ່ວ່າກິນແນວນີ້ນີ້ແຫຼະ. ພິຊຊານີ້ເພິ່ນແຮ່ງກິນທຸກມື້ທຸກມື້ ພໍ່ແມ່ທ້າຢູ່. ແລ້ວກໍກິນປິງຊຸນ ນ້ຳປິງຊຸນເພິ່ນຫັ້ນ ກິນນ້ຳມັນເລີຍເພິ່ນຮູ້ ທຸກມື້ເລີຍນະ ເຊົ້າ ສວຍ ແລງ ແບບກິນຕ່າງເຂົ້າຕ່າງນ້ຳເລີຍ. ມັນກິນຂະໜົມ ກິນໝີ່ ກິນເຂົ້າປຽກ ມັນກິນເຂົ້າ ນ້ຳດື່ມກໍບໍ່ກິນ. ລືມກິນເປັບຊີ ກິນເປັບຊີຕ່າງນ້ຳ. ແຊບຢູ່. ແຊບຢູ່. ເບິ່ງດຽວກໍອີ່ມ. ເປັບຊີນະ. ກິນຢູ່ເປັບຊີ ແຕ່ວ່າກໍບໍ່ໄດ້ກິນຕ່າງນ້ຳຫັ້ນນະ. ວ່າສອງປ່ຽງພໍດີ ອີ່ມແບບອີ່ມແໜ້ນເລີຍ. ມີສີ່ປ່ຽງເດ້ ສີ່ຊິ້ນ. ໂອ້ ທີ່ເປັນຄົນມັກກິນ ຊີສຢູ່ລະ ເນີຍຊີສເອງ. ຮ້ານນີ້ກໍຈະເປີດໃໝ່ ເປີດມາໄດ້ປະມານເດືອນປາຍນີ້ແຫຼະ ເດືອນປາຍ 2 ເດືອນນີ້ບໍ. ຖ້າຢູ່ວຽງລະບໍ່ອຶດແນວກິນ. ເອັມທຸກເລກເລີຍແມ່ ບໍ່ຮູ້ວ່າແມ່ນທ່າຖືກເອັມ. ຖືກອັນ 3000 ເອັມຖືກເລກ. ເຮົາຍັງບໍ່ຮູ້ ແຕ່ເມື່ອກີ້ເພິ່ນຖາມ ຖືກເລກ. ຖືກເລກ ມັນກັນເຮົາ ສະຫະມັກຊື້ບໍ່ ເລກຊ້າງ ມັກຖືກຕະຫຼອດເລີຍ. ອ້າວ ຄືບໍ່ຮູ້ອະ ຖືກ 3000 ໄດ້ 180,000 180,000. ເອີ ດຽວບໍ່ຮູ້. ໂອ້ຍ ທຸກຄົນ ລົດຕຳກັນ. ເປິ້ງໄປໜຶ່ງ. ອ້າວ ແມ່ນຜູ້ໃດຕຳກັນ? ບໍ່ ກິ້ງກື ນັກຮຽນໃສ? ນັກຮຽນສອນໄຊຫວາ? ບໍ່ແມ່ນຫວາ? ແມ່ນ. ແມ່ນຫວາ? ເຈັບຫຼາຍບໍ່? ບໍ່ແມ່ນ ໂຮງຮຽນໃດ? ຫຍັບມາພີ້ ຫຍັບມາພີ້ ລົດຊິຕຳ. ຄົນວັດ ເອີ ມາສອງຊານຫວາ? ເຈັບຫຼາຍບໍ່? ຮະ? ເຂົາເຈັບຫຼາຍບໍ່? ໂອ້ ນັກຮຽນອັນ ມສ ລອງຊານນະ ບໍ່ຮູ້ວ່າຊັ້ນໃດ ມໃດ. ເຂົາເຈົ້າຂີ່ລົດຕຳອັນ ລົດອີແຕນນີ້ນະ ລົດອີແຕນລະມາຕຳຊາເລັງຕໍ່. ອັນນີ້ກໍຈະເອົາໄປໂຮງໝໍລະ ພໍດີຢູ່ໜ້າເຮືອນເລີຍ. ແບບໂມງນີ້ເປັນໂມງທີ່ເຂົາເຈົ້າເລີກໂຮງຮຽນຫັ້ນນະ ລົດຫຼາຍເດ້ເນາະ. ບໍ່ຮູ້ວ່າຊິອັນເຈັບໜັກຫຼືວ່າແນວໃດ. ນີ້ຈະບໍ່ແມ່ນອັນໂຮງຮຽນສອນໄຊນີ້ ນັກຮຽນເຂົາເຈົ້າມາເຊົ່າເຮືອນຢູ່ນີ້ເດ້. ນັກຮຽນອັນໂຮງຮຽນສອນໄຊເຂົາເຈົ້າມາເຊົ່າເຮືອນຢູ່ນີ້ ເພາະວ່າບ້ານເຂົາເຈົ້າຢູ່ໄກຫັ້ນນະ. ອີ່ແມ່ໄປຕະຫຼາດມາຊື້ໜໍ່ຂົມມາຊິເຮັດແກງ. ໜໍ່ຂົມ ຂົມສົດ. ອີ່ຈ້ອຍມາຈະບອກມັນຊື້. ອ້າຍວ່າຊິໄດ້ຕາມຕ້ອງການ. ອັນນີ້ແມ່ນອັນຜັກຫຍໍ້ໝາກອຶ ຫຍໍ້ໝາກອຶກັບອັນຫຍັງ ເຫັດນາງລົມ ເຫັດນາງຟ້າ ເຫັດນາງລົມ. ຕອນຍັງນ້ອຍເຂົາເອີ້ນເຫັດນາງຟ້າ ຄັນມັນເປັນອັນຕົ້ນໃຫຍ່ໆ ແລ້ວເຫັດນາງລົມ. ມື້ແລງນີ້ອັນແມ່ໂອ ແມ່ນ້ອງປິນແກ້ວຊວນເຮັດຊີ້ນດາດກິນ ແຕ່ວ່າອີ່ພໍ່ກໍຊິມາ ບໍ່ໄດ້ນອນນະແມ່. ບາງເທື່ອກໍນອນ ບາງເທື່ອກໍບໍ່ນອນ ເພິ່ນວ່າ. ອ້າວ ແຕ່ຊິບໍ່ນອນບໍ່ນັ້ນເດີ ເພິ່ນວ່າ ຢ້ານຈະບໍ່ນອນຫຼາຍກວ່າ. ຄັນອີ່ພໍ່ບໍ່ໄດ້ນອນເນາະ ເພິ່ນໄປໃສ່ເບັດເດ້ ໄປໃສ່ເບັດປາເຄິງອີກ. ບາງເທື່ອມື້ອື່ນຊິພະຍາຍາມນຳ ຄັນວ່າຝົນບໍ່ຕົກນີ້ ກໍຊິບໍ່ຕົກແລ້ວເນາະ. ມື້ນີ້ບໍ່ມີຟ້າລົມເລີຍມື້ນີ້ນີ້. ຮູ້ສຶກມື້ແລງລົດເຂົາຕຳກັນ. ຮະ? ເຂົາຕຳກັນຢູ່ນີ້ ເດ້ ຕຳຢູ່ຫັ້ນ ວ່າຕຳອັນ ລົດຕອກ ໆ ອອກມາເຫັນລົດຕຳກັນ. ລົດຕອກໆ ມັນຈະອອກມາທາງນັ້ນ ໄອ້ນ້ອຍໆຫັ້ນມາທາງພຸ້ນ ມາ ມາຮຽງ ຜູ້ຍິງກັນ. ໄປບໍ່ເຫັນຄົນຕຳ ຊັ້ນໄປແລ້ວເຫັນເຂົາອັນ ເດີ ເຂົາຢູ່ພຸ້ນແຫຼະ. ອັນບາດນ້ອຍໆເນາະ ເຈັບເອງ ຈົນດຳເລີຍ ໄຫ້ ບໍ່ເຈັບຫຼາຍຫວາ? ບັກນ້ອຍຫັ້ນເຈັບ. ໄປໂຮງໝໍນີ້ຊື່ໆຕິ? ຄືຊິແມ່ນ. ບໍ່ໄດ້ໄປໂຮງໝໍວຽງຕິ? ບໍ່ ບໍ່ຮູ້ເຂົາເລີຍ. ຕຳອັນລົດຕອກໆ ແລ້ວມາຕຳອັນຊາເລັງຕື່ມວ່າ ຊາເລັງອີ່ຫຍັງວະ ຊາເລັງກະແລັມຫວາ? ບໍ່ ຊາເລັງກະແລັມເກືອບຊື່ໆ ເພິ່ນເຫັນ. ວ່ານັກຮຽນອັນ ມສ ລອງຊານ ອີ່ແມ່ກໍຈະໄປກິນຕິ ຊີ້ນດາດ? ບໍ່ ບໍ່ ບໍ່ໄປ. ມາກິນ ອີເມວໄປກິນ ອີເມວຊິກິນແກງອັນນີ້ ຢາກຢູ່ ເພິ່ນຮັກຊວນໄປກິນອັນຊີ້ນດາດນີ້ ແກງເລີຍບໍ່? ເອີ ແກງແທ້ ດຽວໄປແກງໜໍ່ຂົມກັນທຸກຄົນ ໜໍ່ຂົມ ແຕ່ວ່າຍາມນີ້ເປັນໜໍ່ຫວານ ອັນເຫັດ ອັນໄຂ່ມົດ ວ່າຈະເຮັດ ອ້າວ ໄຂ່ມົດ ມີໄຂ່ມົດອີກ ໂອ້ ໄຂ່ມົດ ໄຂ່ມົດແດງ ໄຂ່ມົດສົ້ມ ໄຂ່ມົດສົ້ມ ເທົ່າໃດນີ້ແມ່? 50 ຂີດໜຶ່ງຫວາ? ໂອ້ ຂີດເຄິ່ງ ເອົາໄວ້ກິນມື້ອື່ນ ອັນນີ້ ມື້ນີ້ເພິ່ນຊິແກງອັນນັ້ນນະແລ້ວ ຂີດໜຶ່ງ 30 ໂຕນີ້ໝົດນີ້ 50 ພັນນະ ໂລໜຶ່ງ 300,000 ກໍໄດ້ເນາະ ມີອັນນັ້ນ ເຂົາໄປສົ່ງໃຫ້ຕະຫຼາດນະ ແມ່ອີໂມວ່າ ອັນ ໝູ່ເອົາບັດມາໃຫ້ເນາະ ກໍຝາກບັດໃຫ້ເອື້ອຍອູ ຕົ້ນຕານ ແລ້ວກະຢູ່ຂ້າງເຮືອນເອື້ອຍອູເນາະ ທ່ານຕານບວກນາງມີນາ ອັນນີ້ ມີນາກັບຕົ້ນຕານເນາະ ແມ່ນມາແຕ່ຫຼວງພະບາງຫຼືຫຍັງບຸ ທ່ານປະກັນ ແລະ ນາງອູ່ຄຳ ອູ່ຄຳ ອັນນີ້ທ່ານແປັກມີພ້ອມດ້ວຍຄອບຄົວເນາະ ພ້ອມດ້ວຍຄອບຄົວເບິດເລີຍ ວ່າຊິເອົາໄປໃຫ້ລາວແລ້ວ ແຕ່ວ່າ ອັນ ຈະໄປກິນດາດເນາະ ກິນດາດຢູ່ເຮືອນອັນນ້ອງເປັນແກ້ວຫັ້ນນະ ກໍເລີຍວ່າ ມື້ອື່ນກ່ອນຊະ ມື້ອື່ນຈັ່ງຊິເອົາໄປສົ່ງລາວ ມີສາມບັດເນາະ ພໍດີຄ່ຳລະ ດຽວຈັກໜ້ອຍກຳລັງຊິອອກໄປອັນ ເຮືອນນ້ອງປິ່ນແກ້ວ ເພາະວ່າຕອນນີ້ແມ່ນອັນ ແມ່ນ້ອງປິ່ນແກ້ວກຳລັງໄປຕະຫຼາດຢູ່ ເພິ່ນຈະສັ່ງເປັນດາດໂລ ເປັນດາດໂລ ແລ້ວກໍຊື້ອັນ ຊື້ຊີ້ນຊື້ຫຍັງມາຕື່ມອີກຫັ້ນນະ ມາກິນອີກ ຊື້ຜັກຊື້ຫຍັງມາໃສ່ອີກເນາະ. ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ຊ່ອງຕິກສາວລາວລ້ອງຊານແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີທຸກຄົນ ບາຍບາຍ.